ວັນທີ 14 ເມສານີ້ ສອງຝັ່ງຂອງເມືອງຫ້ວຍຊາຍ ແຂວງບໍ່ແກ້ວ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບອຳເພີຊຽງຂອງ ຈັງຫວັດຊຽງລາຍ ລາຊະອານາຈັກໄທ ໄດ້ຈັດງານເທດສະການປີໃໝ່ ພ.ສ. 2561 ທີ່ດອນປຸງ. ເຂົ້າຮ່ວມມີທ່ານ ຄຳພັນ ເຜີຍຍະວົງ ເຈົ້າແຂວງແຂວງບໍ່ແກ້ວ, ທ່ານ ນະລົງສັກ ໂອສົດທະນາກອນ ຜູ້ວ່າລາຊະການຈັງຫວັດຊຽງລາຍ, ມີບັນດາເຈົ້າເມືອງ, ນາຍອຳເພີ, ມວນຊົນສອງຝັ່ງຂອງເຂົ້າຮ່ວມ. ທ່ານ ຄຳແປງ ໄຊຍະສັກ ເຈົ້າເມືອງເມືອງຫ້ວຍຊາຍ ໄດ້ກ່າວວ່າ ການຈັດງານຄັ້ງນີ້ເປັນການເພີ່ມທະວີຄວາມສາມັກຄີ, ສາຍພົວພັນມິດຕະພາບອັນດີງາມທາງດ້ານວັດທະນະທຳ, ສິລະປະວັນນະຄະດີ, ການຄ້າ ແລະ ການທ່ອງທ່ຽວ ລະຫວ່າງສອງຝັ່ງຂອງລາວໄທ, ໂດຍສະເພາະແມ່ນເມືອງຫ້ວຍຊາຍກັບອຳເພີຊຽງຂອງ ໃຫ້ນັບມື້ນັບຮັດແໜ້ນດີຂຶ້ນເລື້ອຍໆ. ທ່ານ ຄຳພັນ ເຜີຍຍະວົງ ເຈົ້າແຂວງແຂວງບໍ່ແກ້ວ ໄດ້ເປັນກຽດລັ່ນຄ້ອງເກົ້າບາດ ພ້ອມທັງຕັດແຖບຜ້າເປີດງານດັ່ງກ່າວຢ່າງເປັນທາງການ ຮ່ວມກັບທ່ານ ນະລົງສັກ ໂອສົດທະນາກອນ ຜູ້ວ່າລາຊະການຈັງຫວັດຊຽງລາຍ ແລະ ມີມວນຊົນສອງຝັ່ງຂອງ. ໃນງານມີການແຂ່ງຂັນປະກວດການປຸງແຕ່ງອາຫານແຊບຈາກສອງຝັ່ງຂອງ ເຂົ້າຮ່ວມທັງໝົດ 26 ບ້ານ, ຕີມວຍນ້ຳຊາຍລາວໄທ ຈຳນວນເຈັດຄູ່, ຂຶ້ນເສົານ້ຳມັນລາວໄທ ຝ່າຍລະຫ້າຄົນ, ດຶງເຊືອກລາວໄທສາມຄູ່, ຕົບທາດຊາຍມິດຕະພາບ 18 ບ້ານຂອງເມືອງຫ້ວຍຊາຍ, ສະແດງສິລະປະວັນນະຄະດີ, ເຕັ້ນບັດສະຫຼົບລວມລາວໄທ ແລະ ຟ້ອນລຳວົງສາມັກຄີມິດຕະພາບ. ຜ່ານການປະກວດອາຫານທີ່ແຊບກວ່າໝູ່ ໄດ້ອັນດັບທີໜຶ່ງ ແມ່ນເອາະຫຼາມໝໍ້ດິນຊີ້ນໝູ ຈາກບ້ານຂອນແກ້ວ, ທີສອງ ແມ່ນລາບຊີ້ນຄວາຍສາມລົດຊາດ ຈາກບ້ານຕີນທາດ ແລະ ທີສາມ ແມ່ນສາປາ ຈາກບ້ານໂຈໂກ. ດຶງເຊືອກຊາຍ ຊະນະເລີດໄດ້ແກ່ເມືອງຫ້ວຍຊາຍ, ຮອງຊະນະເລີດໄດ້ແກ່ອຳເພີຊຽງຂອງ, ດຶງເຊືອກຍິງ ຊະນະເລີດໄດ້ແກ່ເມືອງຫ້ວຍຊາຍ, ຮອງຊະນະເລີດໄດ້ແກ່ອຳເພີຊຽງຂອງ, ດຶງເຊືອກທີມປະສົມ ຊະນະເລີດໄດ້ແກ່ເມືອງຫ້ວຍຊາຍ, ຮອງຊະນະເລີດໄດ້ແກ່ອຳເພີຊຽງຂອງ, ຕີມວຍນ້ຳ ຊະນະເລີດໄດ້ແກ່ອຳເພີຊຽງຂອງ, ຮອງຊະນະເລີດໄດ້ແກ່ເມືອງຫ້ວຍຊາຍ, ຂຶ້ນເສົານ້ຳມັນ ຊະນະເລີດໄດ້ແກ່ເມືອງຫ້ວຍຊາຍ ແລະ ຮອງຊະນະເລີດໄດ້ແກ່ອຳເພີຊຽງຂອງ. ໃຫ້ກຽດມອບລາງວັນ ໂດຍແມ່ນຄະນະນຳສອງຝັ່ງຂອງເປັນຜູ້ມອບຕາມລຳດັບ. ຕົບທາດຊາຍ ທີໜຶ່ງ ໄດ້ແກ່ບ້ານພິບູນທອງ, ທີສອງ ໄດ້ແກ່ບ້ານປາກຮາວໃຕ້ ແລະ ທີສາມ ໄດ້ແກ່ບ້ານນ້ຳຄຳ. ໃນຕອນເຊົ້າຂອງວັນທີ 16 ເມສານີ້ ຊາວພຸດທະສາສະໜາສະນິກະຊົນທົ່ວເມືອງຫ້ວຍຊາຍ ພ້ອມກັນຫຼັ່ງໄຫຼກັນເຂົ້າທຳບຸນຕັກບາດຢາດນ້ຳ ຕ້ອນຮັບວັນສັງຂານຂຶ້ນປີໃໝ່ລາວ ພ.ສ. 2561 ທີ່ວັດຈອມເຂົາມະນີລັດ ເຊິ່ງເປັນວັດໃຈກາງເມືອງ. ມີທ່ານ ຄຳພັນ ເຜີຍຍະວົງ ເຈົ້າແຂວງແຂວງບໍ່ແກ້ວ ພ້ອມດ້ວຍຄະນະປະຈຳພັກແຂວງ ແລະ ການນຳຂອງແຂວງ ແລະ ເມືອງ ຕະຫຼອດຮອດເຖົ້າແກ່ແນວໂຮມ, ຜູ້ຊົງຄຸນວຸດທິ, ພໍ່ແມ່ປະຊາຊົນ, ນ້ອຍໜຸ່ມຍິງສາວ ເຂົ້າຮ່ວມທຳບຸນຕັກບາດຢ່າງຫຼວງຫຼາຍ. ມື້ສັງຂານຂຶ້ນ ກົງກັບວັນທີ 16 ເມສາ 2018 ເປັນປີໜຶ່ງທີ່ມີຄວາມຄຶກຄື້ນ, ເຫັນວ່າຊາວແຂວງບໍ່ແກ້ວພ້ອມກັນສ້າງບຸນສ້າງກຸສົນຢ່າງຄັບຄາໜາແໜ້ນ. ນອກຈາກວັດຈອມເຂົາມະນີລັດ ແລະ ວັດແຫ່ງຕ່າງໆ ເຊັ່ນວ່າ ວັດແກ້ວໂພນສະຫວັນ, ວັດທາດສຸວັນນະຜາຄຳ, ຕາມຫົວວັດບັນດາເມືອງ, ບ້ານໃນທົ່ວແຂວງບໍ່ແກ້ວ ພ້ອມກັນນຳເອົາດອກໄມ້ທູບທຽນ, ຂອງກິນຂອງທານເຂົ້າວັດ ເພື່ອບູຊາພະສົງອົງຄະເຈົ້າທີ່ສັກສິດ ແລະ ຍັງມີພະພິກຂຸສາມະເນນອອກບິນທະບາດ ທ່າມກາງມວນຊົນອອກຕົນຍາດໂຍມທັງຫຼາຍ, ຕ່າງຄົນກໍພາກັນທຳບຸນຕັກບາດ ແລະ ສັກກາລະບູຊາຕາມສະຖານທີ່ສັກສິດ ເປັນຕົ້ນ ບູຊາພະພຸດທະຮູບ, ບູຊາທາດ, ບູຊາພະເຈົ້າປະຈຳວັນເກີດ, ບູຊາພະເຈົ້າໃຫຍ່ໃນອາຮາມ. ການທຳບຸນຕັກບາດຢາດນ້ຳໃນວັນສັງຂານຂຶ້ນປີໃໝ່ລາວນີ້ ຊາວພຸດເຊື່ອຖືກັນວ່າ ເປັນການລວມຈິດໃຈໃຫ້ບໍລິສຸດຜຸດຜ່ອງ, ເປັນການລະນຶກເຖິງຄຸນຂອງພະພຸດທະເຈົ້າ, ພະພຸດ ພະທຳ, ພະສົງອົງຄະເຈົ້າ ເພື່ອເອົາໂຊກເອົາໄຊທີ່ເປັນສິລິມຸງຄຸນໃຫ້ແກ່ຕົນເອງຕະຫຼອດປີໃໝ່ນີ້. ໃຫ້ນຳເອົາແຕ່ສິ່ງທີ່ດີໆມາໃຫ້ແກ່ຕົນ ແລະ ຄອບຄົວ ໃຫ້ຢູ່ເຢັນເປັນສຸກຕະຫຼອດໄປ, ທັງເປັນການຮັກສາຮີດຄອງປະເພນີອັນດີງາມທີ່ໄດ້ສືບທອດກັນມາໄດ້ຫຼາຍເຊັ່ນຄົນ, ທັງອະນຸລັກຮັກສາວັດທະນະທຳອັນດີງາມຂອງຊາດລາວໄວ້ຕະຫຼອດໄປ. ວັນທີ 14 ເມສາ 2018 ນີ້, ການນຳແຂວງບໍ່ແກ້ວ ນຳໂດຍທ່ານ ຄຳພັນ ເຜີຍຍະວົງ ເຈົ້າແຂວງແຂວງບໍ່ແກ້ວ, ມີທ່ານ ຄຳແປງ ໄຊຍະສັກ ເຈົ້າເມືອງເມືອງຫ້ວຍຊາຍ, ມີບັນດາການນຳຂອງແຂວງ, ເມືອງ, ປະຊາຊົນແປດບ້ານເທດສະບານແຂວງ ເຂົ້າຮ່ວມສັກກາລະບູຊາຫໍຫຼັກເມືອງ ບ້ານນ້ຳຫໍ້ໃຕ້ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ຫໍຫຼັກເມືອງແຂວງບໍ່ແກ້ວ ມີຮູບຊົງປະຕິມາກຳຂອງອານາຈັກສຸວັນນະຄົມຄຳ, ເປັນຮູບຊົງຫໍປາສາດຈະຕຸລະມຸດສີ່ດ້ານ, ຂັ້ນໄດທາງຂຶ້ນ ແລະ ມີໜ້າທາງສີ່ດ້ານ, ປະດັບປະດາດ້ວຍຮູບພະຍານາກຜູ້ມີລິດເດດໃນເທບນິຍາຍ, ເທິງສີໜ້າປະດັບຮູບພະພົມ ຊຶ່ງແມ່ນເທບຜູ້ຊະນະ 10 ທິດ, ເປັນເທບທີ່ນຳເອົາຄວາມຮຸ່ງເຮືອງສີວິໄລ, ນຳເອົາຄວາມຜາສຸກມາໃຫ້ພໍ່ແມ່ປະຊາຊົນບັນດາເຜົ່າ. ປະຕູທັງສີ່ດ້ານປະດັບປະດາດ້ວຍລວດລາຍທີ່ເປັນເອກະລັກຂອງເທບໂຜດສັດ, ປາບມານ, ປາບຍັກ ແລະ ຮູບສະແດງເຖິງຄວາມຜາສຸກ. ຫໍຫຼັກເມືອງເປັນຊົງຜາສາດ 12 ຫຼ່ຽມ, ຢູ່ເທິງສີໜ້າມີແມ່ຂີ້ໄຟປະດັບປະດາດ້ວຍນາກ 12 ລາສີ ທີ່ເປັນຜູ້ດູດວງຊະຕາຂອງບ້ານເມືອງ ແລະ ຜູ້ຄົນທີ່ມີອາຍຸ ວັນນະ ສຸຂະພະລະ. ນັບໄດ້ວ່າເປັນສິລະປະທີ່ມີຄວາມໂດດເດັ່ນ. ຈອມຫໍຫຼັກເມືອງປະດັບປະດາດ້ວຍຮູບຄັງທີ່ບົ່ງບອກເຖິງຄວາມອຸດົມຮັ່ງມີທາງດ້ານວັດທະນະທຳ, ຮີດ 12 ຄອງ 14 ຄວາມອຸດົມ ປະດັບດ້ວຍຊັບໃນດິນ ສິນໃນນ້ຳ, ພິເສດແມ່ນມີແກ້ວປະເສີດຢູ່ຍອດຟ້າ ບົ່ງບອກຄວາມເປັນເອກະລັກຂອງແຂວງບໍ່ແກ້ວ. ວັນທີ 17 ເມສານີ້, ເມືອງຫ້ວຍຊາຍໄດ້ຈັດພິທີບາສີສູ່ຂວັນໃຫ້ຄະນະນຳຢູ່ທີ່ສະໂມສອນຂອງເມືອງ. ມີທ່ານ ຄຳແປງ ໄຊຍະສັກ ຄະນະປະຈຳພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງຫ້ວຍຊາຍ, ມີບັນດາການນຳຂັ້ນແຂວງ, ການນຳຂັ້ນເມືອງ, ອຳນາດການປົກຄອງບ້ານ, ເຖົ້າແກ່ອາວຸໂສ, ບຳນານ, ພະນັກງານລັດຖະກອນ, ຕະຫຼອດຮອດປະຊາຊົນເຂົ້າຮ່ວມ ເພື່ອສືບສານຮີດຄອງປະເພນີບາສີສູ່ຂວັນ ເນື່ອງໃນໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ທີ່ໄດ້ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ, ໂດຍຖືເອົາໂອກາດດັ່ງກ່າວເປັນການອວຍໄຊໃຫ້ພອນ, ສະແດງຄວາມເຄົາລົບນັບຖືບັນດາທ່ານການນຳ, ຜູ້ຊົງຄຸນວຸດທິ, ເຖົ້າແກ່ອາວຸໂສ, ສະແດງຄວາມຢ້ຽມຢາມຖາມຂ່າວ ດ້ວຍຖ້ອຍຄຳອັນນິ້ມນວນອ່ອນຫວານ, ປະສານຄວາມຮູ້ສຶກທີ່ດີ, ມີໄມຕີຈິດໃຫ້ແກ່ກັນແລະກັນ. ການບາສີສູ່ຂວັນເປັນອີກໜຶ່ງກິດຈະກຳທີ່ນິຍົມຈັດໃນງານບຸນສຳຄັນຕ່າງໆ ເພື່ອເປັນການເອີ້ນເຂົ້າເອີ້ນຂວັນໃຫ້ມີຄວາມໝັ້ນທ່ຽງ, ກ້າແກ່ນ, ປາສະຈາກໂລກໄພໄຂ້ເຈັບ, ສຸກສົມຫວັງດັ່ງປາດຖະໜາ, ມີຄວາມກ້າວໜ້າຈະເລີນຮຸ່ງເຮືອງທາງດ້ານໜ້າທີ່ວຽກງານ, ຊີວິດຄອບຄົວ ແລະ ມີສຸຂະພາບແຂງແຮງ. ຈາກນັ້ນໄດ້ມັດແຂນ, ຫົດນ້ຳອວຍພອນເຊິ່ງກັນແລະກັນ ເພື່ອຄວາມເປັນສິລິມຸງຄຸນ, ໃຫ້ມີໂຊກມີໄຊຕະຫຼອດປີໃໝ່ ພ.ສ. 2561 ເພື່ອເປັນການປົກປັກຮັກສາຮີດຄອງປະເພນີອັນດີງາມຂອງຊາດໄວ້ ໃຫ້ໝັ້ນຄົງທະນົງແກ່ນ, ທັງເປັນການຮັດແໜ້ນຄວາມສາມັກຄີປອງດອງຂອງຄະນະນຳກັບປະຊາຊົນໃຫ້ແໜ້ນແຟ້ນຍິ່ງຂຶ້ນເລື້ອຍໆ. ພ້ອມກັນສືບສານວັດທະນະທຳທີ່ເປັນເອກະລັກສະເພາະ ໃຫ້ເດັກນ້ອຍ, ລູກຫຼານ, ຄົນຮຸ່ນໃໝ່ໄດ້ຮັບຮູ້ເຊື່ອມຊຶມ ແລະ ສືບທອດປະຕິບັດກັນມາ, ບໍ່ປະຮີດໃຫ້ໝອງ, ປະຄອງໃຫ້ເສົ້າ. ວັນທີ 18 ເມສານີ້, ບ້ານໂພນທອງ ໄດ້ຈູດບັ້ງໄຟຂຶ້ນຢູ່ທີ່ເດີ່ນສະໂມສອນຂອງບ້ານ. ເຂົ້າຮ່ວມມີບັນດາຄະນະນຳຂອງເມືອງ, ຄະນະພັກ, ອຳນາດການປົກຄອງບ້ານ, ອົງການຈັດຕັ້ງບ້ານ, ແຂກຖືກເຊີນ, ນັກທຸລະກິດ ແລະ ມວນຊົນເຂົ້າຮ່ວມ. ເນື່ອງໃນໂອກາດບຸນປະເພນີປີໃໝ່ລາວ, ແມ່ນມີຫຼາຍກິດຈະກຳທີ່ສຳຄັນທາງດ້ານສາສະໜາ ທີ່ສະແດງເຖິງການເຄົາລົບນັບຖື, ຮັກແພງ, ການອວຍພອນເຊິ່ງກັນແລະກັນຂອງປະຊາຊົນລາວບັນດາເຜົ່າ. ເປັນຕົ້ນແມ່ນການຫົດສົງພະພຸດທະຮູບ, ພະສົງ, ຫົດນ້ຳຂໍພອນຈາກຜູ້ອາວຸໂສ, ເຖົ້າແກ່, ພໍ່ແມ່ທີ່ແສນເຄົາລົບນັບຖື. ການບາສີສູ່ຂວັນໃນນີ້ກໍມີອີກໜຶ່ງກິດຈະກຳທີ່ປະຊາຊົນລາວໄດ້ສືບທອດກັນມາຫຼາຍຮ້ອຍຫຼາຍພັນປີນັ້ນ ຄືບຸນປະເພນີຈູດບັ້ງໄຟ ຕາມຄວາມເຊື່ອເພື່ອຂໍຟ້າຂໍຝົນຈາກພະຍາແຖນໃຫ້ຕົກຖືກຕ້ອງຕາມລະດູການ. ທ່ານ ໄມເສົາ ວົງປະສານ ນາຍບ້ານບ້ານໂພນທອງ ໄດ້ເວົ້າເຖິງຈຸດປະສົງຂອງບຸນບັ້ງໄຟນີ້ວ່າ, ນາຍບ້ານຍັງໃຫ້ຮູ້ອີກຕື່ມວ່າ ບັ້ງໄຟທີ່ນຳມາຈູດມີທັງໝົດ 91 ບັ້ງ, ແຕ່ລະບັ້ງແມ່ນເຮັດດ້ວຍໄມ້ຄາດຫວາຍ, ນ້ຳໜັກບໍ່ເກີນ 1 ກິໂລກຣາມ. ເພື່ອເຮັດໃຫ້ບັນຍາກາດຂອງບຸນບັ້ງໄຟມີຄວາມຄຶກຄື້ນມ່ວນຊື່ນ, ທາງບ້ານໄດ້ຈັດໃຫ້ມີການແຂ່ງຂັນຈູດບັ້ງໄຟ, ໂດຍມີຜູ້ເຂົ້າຮ່ວມແຂ່ງຂັນຈາກຫ້າໜ່ວຍການຜະລິດ, ແນວລາວສ້າງຊາດບ້ານ, ສະຫະພັນແມ່ຍິງບ້ານ, ຊາວໜຸ່ມ ແລະ ນັກຮຽນ, ເຊິ່ງມີບັ້ງໄຟຈຳນວນ 10 ບັ້ງ. ຜ່ານການແຂ່ງຂັນຕົວຈິງຕາມສາມມາດຖານ ຄື ເອ້ຍອງ, ມ່ວນຊື່ນ ແລະ ຂຶ້ນງາມ, ແມ່ນສະຫະພັນແມ່ຍິງບ້ານສາມາດຍາດເອົາຊະນະມາຄອງ, ໄດ້ຮັບເງິນລາງວັນ 600,000 ກີບ, ທີສອງແມ່ນໜ່ວຍສີ່ ໄດ້ຮັບເງິນ 400,000 ກີບ, ທີສາມແມ່ນຊາວໜຸ່ມ ຮັບເງິນ 200,000 ກີບ ແລະ ລາງວັນຊົມເຊີຍລາງວັນລະ 50,000 ກີບ. ນີ້ກໍເພື່ອເປັນການສ້າງບັນຍາກາດຂອງການສະເຫຼີມສະຫຼອງບຸນປີໃໝ່ລາວປະຈຳປີ ພ.ສ. 2561 ໃຫ້ມີບັນຍາກາດຟົດຟື້ນ. ຂໍເຊີນພຸດທະສາສະນິກະຊົນຮ່ວມທອດຜ້າປ່າທຳມະທານຄັ້ງທີໜຶ່ງ ໃນງານມະຫັດສະຈັນວັນວິສາຂະບູຊາສາກົນ. ເຊີນຊົມນິທັດສະການປະຫວັດສາດພຸດທະສາສະໜາ, ຮ່ວມຕັກບາດພະສົງ 80 ອົງ, ບູຊາອາຍຸພະພຸດທະເຈົ້າ 80 ພັນສາ, ເຮັດບຸນໃຫຍ່ຫາສາທຸພໍ່ຫຸ້ມແພງ ເຫມະວັນນະ ມະຫາເຖລະ ດາວລືໄຊ ລະຫວ່າງວັນທີ 28 29 30 ເມສາ 2018 ຢ່າລືມທີ່ສະໂມສອນແຂວງບໍ່ແກ້ວ. ພິເສດສຸດໆ ວັນທີ 29 ມີກິດຈະກຳຕັກບາດ, ຟັງປາຖະກະຖາທຳຈາກພະອາຈານໃຫຍ່ ອາດຍະທຳ ຄຳເງິນ ຄຳວົງ ແລະ ກິດຈະກຳທີ່ຕື່ນຕາຕື່ນໃຈອີກຫຼວງຫຼາຍ. ຢ່າຊ້າ, ມີພາບພະພຸດທະເມດຕາຈາກປະເທດອິນເດຍ ແຈກຜູ້ຮ່ວມງານ 2,000 ແຜ່ນ. ວັນວິສາຂະບູຊາ ເປັນວັນສຳຄັນທາງພຸດທະສາສະໜາ ທີ່ອົງກອນສະຫະປະຊາຊາດ ຫຼື UN ກຳນົດໃຫ້ເປັນວັນສຳຄັນສາກົນຂອງໂລກ. ນັ້ນກໍຄືເປັນວັນທີ່ພະສຳມາສຳພຸດທະເຈົ້າປະສູດ ຕັດສະຮູ້ ປະລິນິບພານ, ເຊິ່ງປີນີ້ກົງກັບວັນທີ 29 ເມສາ 2018 ເດືອນ 6 ເພັງ ຂຶ້ນ 15 ຄ່ຳ, ເປັນຊ່ວງທີ່ນານາອະລິຍະປະເທດທີ່ນັບຖືພຸດທະສາສະໜາກຳລັງພວມຈັດງານສະເຫຼີມສະຫຼອງຢ່າງຟົດຟື້ນ. ທັງນີ້ເພື່ອຊຶມຊັບສິນທຳ ແລະ ເຊີດຊູກຽດຕິຄຸນຂອງພະສຳມາສຳພຸດທະເຈົ້າໃຫ້ຊາວໂລກໄດ້ຮັບຮູ້, ໂດຍມີຈຸດປະສົງເພື່ອໃຫ້ປະຊາຊົນລາວບັນດາເຜົ່າໄດ້ເຂົ້າໃຈເຖິງຄວາມໝາຍ ແລະ ຄວາມສຳຄັນຂອງວັນວິສາຂະບູຊາ, ເພື່ອປູກຝັງຄຸນນະທຳນັກຮຽນນັກສຶກສາໃຫ້ຮ່ວມໃຈກັນຕີຫ່າງຈາກສິ່ງເສບຕິດທຸກປະເພດ. ສະນັ້ນ, ຈຶ່ງຂໍເຊີນຊວນຜູ້ມີຈິດສັດທາ ປະຊາຊົນຊາວລາວບັນດາເຜົ່າ ພາລູກຫຼານນັກຮຽນເຍົາວະຊົນ ມາຮຽນຮູ້ປະຫວັດສາດພຸດທະສາສະໜາໃນງານມະຫັດສະຈັນວັນວິສາຂະບູຊາສາກົນ.